ສະບາຍດີທ່ານຜູ້ຊົມ, ທີ່ປະເທດຈີນມີຄ້າຍສຳລັບດັດສັນດານ ຫຼືວ່າດັດສ້າງ ດັດນິໄສຄົນທີ່ຕິດມືຖືຂັ້ນຮຸນແຮງ ຈົນວ່າຊິບໍ່ເປັນຄູ່ເປັນຄົນແລ້ວເນາະ, ບາງຄົນເຖິງຂັ້ນເປັນບ້າເສຍຈິດເນາະ, ລະເມີເພີຝັນລົມລອຍໄປເລີຍເນາະ, ຢາກຮ້າຍໄປເລີຍເນາະ, ເສຍອາລົມ, ບາງຄົນກໍຫຼັງກົງຄໍຍາວຄືຊິເປັນຕາອູດໄປເລີຍເນາະ, ກະດູກສັນຫຼັງໂຄ້ງງໍໄປເລີຍ, ບາງຄົນກໍຊິເປັນງ່ອຍເປັນລ່ອຍ ເປັນໂປລິໂອອີ່ຫຍັງໄປເລີຍເນາະ, ຕິດຂັ້ນຮຸນແຮງຈົນວ່າອອກບໍ່ໄດ້ເນາະ, ຕິດມືຖືແຮງ ບໍ່ເຮັດຫຍັງແຕ່ລະມື້ແຕ່ລະວັນເນາະ, ຜົມກໍຍາວເນາະ, ບາງຄົນກໍເຄື່ອງນຸ່ງກໍບໍ່ຊັກ ກິນກໍບໍ່ກິນຫຍັງ, ບາງຄົນກໍແມງວັນຈົນຕອມ ນ້ຳກໍບໍ່ອາບ, ຄົນໃນຄອບຄົວ ພໍ່ແມ່ພີ່ນ້ອງ ບອກແນວໃດກໍບໍ່ຟັງ, ໂຮງຮຽນກໍບໍ່ໄປ, ໜັງສືກໍບໍ່ຮຽນ, ເຮັດແນວໃດກໍບໍ່ເຮັດອີ່ຫຍັງເນາະ, ມີແຕ່ນອນຫຼິ້ນມືຖືຈົນຈ່ອຍຈົນຜອມເນາະ. ຄົນໃນຄອບຄົວກໍຄິດວ່າ ໂອ້ ແນວໃດກໍເອົາບໍ່ໄດ້ລະ ຊິບໍ່ເປັນຄູ່ເປັນຄົນລະບັດນີ້ເນາະ. ເພິ່ນກໍແຈ້ງເຈົ້າໜ້າທີ່ດັດສ້າງເນາະ ມາເອົາໄປດັດສັນດານເນາະ. ເຊັ່ນວ່າເຮົາຈະມາເບິ່ງໃນວິດີໂອນຳກັນເນາະ, ເພິ່ນຈະເປັນລັກສະນະວ່າເປັນທະຫານເນາະ, ເປັນເຈົ້າໜ້າທີ່ຄ້າຍດັດສ້າງຄົນທີ່ວ່າຕິດເກມ ຕິດມືຖືແຮງເນາະ, ເອົາໄປຝຶກທະຫານເນາະ, ມາລາກມາແກ່ມາດຶງ ເອົາບໍ່ໄປກໍຕ້ອງໄດ້ໄປຈັ່ງຊີ້ເນາະ, ເອົາຂຶ້ນລົດໄປວ່າຊັ້ນນະເນາະ, ຄືເຮົາເຫັນຢູ່ໃນວິດີໂອນີ້ແຫຼະເນາະ. ມາເບິ່ງຕົວຢ່າງວິດີໂອນີ້ເນາະ, ທ້າວຜົມຍາວໆນີ້ ເຮົາຄິດວ່າ ທຳອິດນະ ຄິດວ່າແມ່ນແມ່ຍິງເນາະ, ແມ່ຍິງນົມນ້ອຍບໍ ຈັ່ງຊີ້ເນາະ, ແຕ່ວ່າຈ່ອຍໆ ຜົມຍາວໆເນາະ, ມາເຂົາກໍເອົາໄປຕັດຜົມຕັດເລັບເນາະ, ເຮັດທຸກສິ່ງທຸກຢ່າງໃຫ້ເປັນຄູ່ເປັນຄົນ, ໄດ້ໄປຝຶກໄປແອບເນາະ, ຮ່າງກາຍຈ່ອຍຜອມ, ເຮັດແນວໃດໃຫ້ມີນ້ຳມີເນື້ອ, ກິນອາຫານບຳລຸງ, ໄປຝຶກທະຫານຢ່າງໜັກເນາະ. ສຸດທ້າຍມາເພິ່ນກໍເປັນຄູ່ເປັນຄົນຂຶ້ນມາເນາະ, ກະດູກເສັ້ນເອັນເພິ່ນກໍອ່ອນເພຍເປຍລ່ອຍໄດ໋, ທຳອິດຍ່າງກໍຊິບໍ່ໄດ້, ນັ່ງກໍຊິບໍ່ໄດ້, ຢືນກໍຊິບໍ່ໄດ້, ເຮັດຫຍັງກໍຊິບໍ່ເປັນເນາະ, ນອນມາດົນຫຼາຍເດືອນຫຼາຍປີເນາະ, ຊິເປັນງ່ອຍໄປເລີຍເນາະ. ແຕ່ວ່າຄ້າຍເພິ່ນກໍຈັດໜັກຈັດເຕັມໃຫ້ເພິ່ນເນາະ, ເປັນແບບຢ່າງໃຫ້ຄົນອື່ນ. ສຸດທ້າຍມາເພິ່ນກໍເປັນຄູ່ເປັນຄົນ ແລ້ວກໍໄປຊ່ວຍໄປສອນໄປເບິ່ງໄປແຍງຄົນອື່ນຕໍ່ໄປເນາະ. ສະນັ້ນເນາະ ການຫຼິ້ນໂທລະສັບມືຖືກໍຢ່າຫຼິ້ນຈົນເສຍສຸຂະພາບເນາະ, ໃຫ້ເບິ່ງວິດີໂອນີ້ເປັນແບບຢ່າງ. ບາງຄົນກໍເປັນບ້າໄປເລີຍເນາະ, ບໍ່ເປັນຄູ່ເປັນຄົນເນາະ, ແຕ່ວ່າເພິ່ນເອົາໄປດັດສ້າງ, ເພິ່ນກໍເອົາໄປປູກຝັງລ້ຽງສັດບໍ ອອກກຳລັງກາຍຕ່າງໆນານາ, ເຮັດໃຫ້ສຸຂະພາບດີມີແຮງ, ແລ້ວກໍຢູ່ໃນໂລກແຫ່ງຄວາມເປັນຈິງ, ບໍ່ແມ່ນຢູ່ໃນໂລກໂທລະສັບເນາະ. ໂທລະສັບກໍຈະມີເນາະ, ປູກຝັງລ້ຽງສັດອີ່ຫຍັງກໍມີ, ແຕ່ວ່າມັນໃຊ້ບໍ່ໄດ້ກັບຊີວິດຈິງເນາະ, ເອົາມາກິນມາໃຊ້ບໍ່ໄດ້ເນາະ. ສະນັ້ນເຮົາໃຊ້ໃນຄວາມເປັນຈິງເນາະ, ໃຊ້ຊີວິດໃນຄວາມເປັນຈິງ ເຮັດໃຫ້ເກີດດອກອອກຜົນ, ເຮັດໃຫ້ມີສຸຂະພາບແຂງແຮງ, ແລ້ວກະຫຼິ້ນເພື່ອຫາຄວາມຮູ້ ເພື່ອຜົນປະໂຫຍດ, ບໍ່ແມ່ນຫຼິ້ນຈົນເສຍສຸຂະພາບເປັນບ້າໄປເລີຍ, ສ້າງຄວາມເດືອດຮ້ອນໃຫ້ກັບໂຕເອງ ແລະ ຄົນອື່ນອ້ອມຂ້າງເນາະ. ຈັ່ງຊີ້ເບິ່ງວິດີໂອນີ້ເປັນແບບຢ່າງນຳກັນເດີເຈົ້າ.